ໂດຍ ຈັ່ງໃດກະມື້ນີ້ນ້ອງກະຊິມາປິດຄລິບໃຫ້ອ້າຍຊາຍ Channel ແລ້ວກະກ່ອນອື່ນໝົດ ນ້ອງກໍຂໍໃຫ້ພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ຝາກກົດໄລ້ກົດແຊ ແລ້ວກໍກົດຕິດຕາມ ແລ້ວກໍເບິ່ງໂຄສະນາໃຫ້ອ້າຍຊາຍແດ່ເດີ ເພື່ອໃຫ້ເປັນກຳລັງໃຈການເຮັດຄລິບຕໍ່ໄປ. ແລ້ວກໍຄລິບສຳລັບນີ້ນ້ອງ ແລ້ວກໍຂໍຊິຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງກ່າວຄຳວ່າສະບາຍດີເດີ. ໂດຍ. ພີ່ນ້ອງ ເປີດພາບມາກະຢູ່ດິນບ່າວຕູນອີກພີ່ນ້ອງເອີຍ ເພາະວ່າບ່າວຕູນ ຕໍ່ຈາກຄລິບບ່າວຕູນພີ່ນ້ອງ ບ່າວຊາຍອັບເດດອີກພີ່ນ້ອງ ເພື່ອລໍລົດຂົນດິນມາອີກພີ່ນ້ອງເອີຍ. ຕາມນີ້ ກາບສະບາຍດີ ສະຫວັດດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີ ສະຫວັດດີເດີພີ່ນ້ອງ. ອ້າວ ພີ່ນ້ອງ ມື້ນີ້ກະມາທັງບ່າວມິກ ແລ້ວກະອ້າຍບ່າວອານຸງພີ່ນ້ອງ ມາຖົມດິນ ມາເບິ່ງຖົມດິນຂອງບ່າວຕູນ ແລ້ວກະນ້ອງບອງພີ່ນ້ອງ. ນີ້ກະຕໍ່ຈາກຄລິບບ່າວຕູນພີ່ນ້ອງເອີຍ ໄດ້ສາມຄັນແລ້ວເດ້ພີ່ນ້ອງເອີຍ ສາມຄັນລົດ. ໂອ້ຍ ພີ່ນ້ອງ ຈັກລົດຊິເຕັມພີ່ນ້ອງເອີຍ ຍັງຫຼາຍຢູ່ພີ່ນ້ອງ. ນີ້ເພິ່ນກໍໄດ້ເຂົ້າມາຖົມແລ້ວພີ່ນ້ອງ ມາຖົມສາມຄັນ. ໂອ້ ກວ້າງເຕີບພີ່ນ້ອງ. ນີ້ໄດ້ສາມລົດ ນີ້ບ່າວຊາຍກໍຊິລໍອີກລົດມາພີ່ນ້ອງ. ໄປຫາບ່າວຕູນ ທາງອ້າຍອານຸງເຮົາເລີຍພີ່ນ້ອງ ເພິ່ນເຮັດຫຍັງເດ. ສະບາຍດີເດີ ສະບາຍດີ. ຈັບດີໆເດີ ອັນນີ້ໄມ້ກັນສັ່ນ ກັນສັ່ນເລີຍ. ມັນຢາກແງກໆໄດ໋ ຂ້ອຍເຫັນໃນຄລິບເຈົ້າເນາະ ມັນຢາກລົງບາດດຽວ. ນັ້ນແຫຼະ ລົງບາດດຽວ ບາດດຽວເລີຍ ແບບຂອງຜູ້ຂ້າ ອ້າຍນີ້ກໍຄືກັນ ອ້າຍບໍ່ໄດ້ໃສ່ປະຢູ່ເຮືອນ. ເພາະມັນຖືກນ້ຳຝົນແຕ່ກີ້ພີ່ນ້ອງເອີຍເນາະ. ສະບາຍດີອີກຄັ້ງເດີພີ່ນ້ອງເດີ. ສະບາຍດີເດີ. ບ່າວຊາຍມາຈັກເທື່ອແຫຼະ? ຄັ້ງນີ້ເນາະ ກັບສາມ ສາມເທື່ອນີ້ບໍ່? ໂດຍ. ມາດິນບ່າວຕູນໃດ໋? ໂດຍ. ສາມ ສີ່ ສາມເທື່ອ ສີ່ເທື່ອ. ສາມເທື່ອ. ຕອນມາເດ້ ຕອນມານັ້ນເດ້ ໂຕ ມາທາງ ຕອນມາ ທາງ ແລ້ວກະ ຕອນແລກໆ ມາຕອນແລກໆ ຫັ້ນເດ້ ຕອນແລກໆ ຕອນແລກໆ ບໍ່ ຕອນເອົາດິນລົງນັ້ນແຫຼະ. ຕອນອ້າຍເຈົ້ານັ້ນເນາະ. ແມ່ນ ໄປເຮັດເຮືອນ ອັນນັ້ນນ້ອງກະເດີຍຫັ້ນນະ. ນ້ອງເພິ່ນກໍມາຢູ່ ຖ່າຍເນາະຕອນນັ້ນ ບໍ່ໄດ້ຖ່າຍ ແຕ່ບ່າວນົງຖ່າຍ. ແລ້ວກະມາທີສອງກະມາທາງນີ້ ທີສາມກະແມ່ນ ທີສອງ ມື້ດຽວເລີຍ ມື້ດຽວ. ທີສາມມື້ມາ ທີສາມມາກັບບ່າວມິກມື້ນັ້ນ ມື້ຊືນຢູ່ ມາຖ່າຍນີ້ບໍ່? ໂດຍ ພາບ່າວມິກ ພາບ່າວມິກມາເດ້. ບໍ່ມີຄົນກໍ່ກັບບ່າວມິກ ບ່າວຊາຍເດ້ມາກໍ່ ມີຄົນເດ້ ເພິ່ນກະວ່າງມື້ໃດວ່າງຫັ້ນນະ. ເພາະເຮົາກະຊ່ວງນີ້ນີ້ຊິໄປນັ້ນ ຖ້າວ່າບໍ່ຕຽງ ຕອນນີ້ຍັງຕ້ອງຖາມບໍ່ຕຽງດີເນາະ. ຖ້າວ່າຕຽງແລ້ວຊິກັບຫັ້ນນະ ຢ້ານບໍ່ທັນ ມີແຕ່ບ່າວນົງຊິດຳເນີນເຮືອນນ້ອງຫຍັງ ນ້ອງນ້ຳຝົນ ພີ່ນ້ອງເອີຍເນາະ. ເຮືອນນ້ອງນ້ຳຝົນຫັ້ນເດ້. ແມ່ນ ເຮືອນນ້ອງ ນ້ຳຝົນ ສ້າງໃໝ່ຢູ່ຕອນ ສ້າງແລ້ວບໍ່? ສ້າງໃໝ່ແລ້ວ ອັນແມ່ແດງບໍ່? ມີຫຍັງແດ່ແທ້ສ້າງ? ເສົາກັບ ມີແຕ່ເສົາຫັ້ນແຫຼະ ແຕ່ວ່າເງິນນີ້ຍັງເຫຼືອຢູ່ ເສົາກໍ 4.5 ລ້ານແມ່ນບໍ່? ເກົ້າເສົາເນາະ 4.5 ລ້ານ ກໍຍັງເຫຼືອ 2.5 ລ້ານ ແມ່ນ 2.5 ລ້ານ ຊື້ຫຍັງໄດ້? 4.5 ລ້ານ 2.5 ລ້ານຫຍັງ? ຍັງ 2.5 ລ້ານຫວາ? ຊື້ຫຍັງ? ເທົ່າໃດເງິນ? ເງິນ 8 ລ້ານເດ້. 8 ລ້ານ ເສົາ 4.5 ລ້ານ ເສົາໃໝ່ 3.5 ລ້ານຕິຍັງເຫຼືອ ເບິ່ງໆ ກໍຫັ້ນແຫຼະ 2.5 ລ້ານຫຍັງ? ສອງຫຼືສາມ ສອງ ສາມຕິ 3.5 ລ້ານບໍ່? ໂດຍ ເບິ່ງເດີ 4.5 ລ້ານ ເສົາໜຶ່ງເທົ່າໃດ? ລົບສີ່ 3.5 ລ້ານ ເອີຍ ສາມບໍ່? ລົບ 4 ລ້ານ 5 ເນາະ. ຍັງເຫຼືອ 3 ລ້ານ 5. 3 ລ້ານ 8 ລ້ານ ລົບ 4 ລ້ານ 5 ເຫຼືອ 3 ລ້ານ 3 ລ້ານ 5. 3 ລ້ານ 5 ກໍໄດ້ເດ້ ໄດ້ຢູ່ໄມ້ຄາງ ໄມ້ຄາງ ຄາງຫົກໂຕ ໂຕໜຶ່ງເທົ່າໃດ 5 ແສນບໍ່? 5 ແສນ. ຫົກໂຕກໍໄດ້ ຫົກຫ້າ 30. 3 ລ້ານ. 3 ລ້ານພໍດີ ເຫຼືອ 5 ແສນ. ຍັງເຫຼືອ 5 ແສນ. ຫຼືວ່າຊື້ຕີນເສົາບໍ່? ຊື້ເສົາແລ້ວຊື້ຕີນເສົາມາ ຕັ້ງບໍ່ໄດ້ເກົ່າ. ຫຶ? ບໍ່ມີໄມ້ອີກ. ເອີ ກໍຊື້ມາໄວ້. ເສົາ ຕີນເສົາ ຕີນ ມັນຍາກເດ້ ຕີນເສົາເຮົາບໍ່ທັນຮູ້ນະ ຈັກບໍ່? ກໍນັ້ນແຫຼະ ຊື້ເສົາແລ້ວກໍໄປຊື້ຕີນ ຕີນເສົາ ຕີນຫຍັງ ສ່ຳໃດຕີນເສົາ? ຈັກແມັດອ້າຍສັ່ງໄມ້ເສົາ? ໄມ້ເສົາກໍ 4 ແມັດນີ້ແຫຼະ. 4 ແມັດ 4 ແມັດເຮົາກໍເອົາສ່ຳຕົວ 50 ກໍໄດ້ ຫຼືວ່າຕົວ 70. ເຮືອນນ້ອງບອງເທົ່າໃດ? ເຮືອນນ້ອງບອງບໍ່ຮອດແມັດດອກ. ບໍ່ ອັນນັ້ນນະ ຕີນເສົາ 50. ຕີນເສົາ ສູງ 50. ແມ່ນໆ. ຕີນເສົາ 50 ແຕ່ ແມ່ນ ເສົາເທົ່າໃດ? 4 ແມັດ. ເສົາ 4 ແມັດ. ສູງພໍດີເລີຍ. ເພາະເຮືອນ ເຮັດເຮືອນ ເຮືອນນ້ອງຮານນະ ເພິ່ນມັກແບບນັ້ນເຮືອນ. ເຮັດຄືນ້ອງຮານນັ້ນບໍ່? ແມ່ນ. ແບບສະໄຕແບບວ່າ ບໍ່ໄດ້ເປືອງພື້ນທີ່. ຕີນເສົາ 50 ບໍ່? ແມ່ນ ຕີນເສົາ 50. ແຕ່ເຈົ້າບໍ່ຮູ້ເດ້ ບໍ່ ເຮົາເຄີຍເຮັດແລ້ວພີ່ນ້ອງເອີຍເນາະ ເຮົາຕ້ອງວາງແຜນໃຫ້ໃໝ່ຫັ້ນນະ ເຮົາບໍ່ຮູ້ວ່າມັນບໍ່ໄດ້ມັນຫຼຸບມັນໂນນນະເດ້ ໃຫ້ຊື້ວ່າຕອນນີ້ 70 ບໍ່ ຕອນນີ້ 30 ບໍ່ ຫຼື 50 ບໍ່ ນັ້ນໃດ. ເພິ່ນປັບແລ້ວນະ. ປັບບໍ່? ເພິ່ນຂຸດແລ້ວ ບໍ່? ບໍ່ເຫັນບໍ່ເພິ່ນປັບ? ຍັງນະ ໄປເບິ່ງຢູ່ເພິ່ນຂຸດຊັ້ນ. ແບບເຂດນັ້ນນີ້ ດິນມັນບໍ່ໄດ້ຄືມີຫີນຈັ່ງຊີ້ນະ ກໍປັບງ່າຍຢູ່. ງ່າຍຢູ່. ມີແຕ່ດິນເນາະ. ແມ່ນ. ມີແຕ່ 50 ເນາະ ເສົາ 50. ແມ່ນ ເສົາ 50 ພໍ 50 ເກົ້າເສົາ. ເກົ້າເສົາກໍເສົາໜຶ່ງເທົ່າໃດ? ເຮົາຊື້ 50 ເສົາເທົ່າໃດເນາະ? ແສນຊາວ. ບໍ່ຈື່ລະ. ແມ່ນ ແສນຊາວ. ແມ່ນບໍ່ ແສນຊາວ? ໂຕ 20 ແມັດຫັ້ນ ແສນ ສອງແສນເນາະ. ແມ່ນ. ປະມານນັ້ນແຫຼະ ແສນຊາວ ແສນຫ້າ ແສນຊາວ. ກໍຊື້ຕົວນັ້ນມາກ່ອນ ແລ້ວກໍຊື້ ແສນຊາວກໍເກົ້າເສົາກໍແລ້ວ. ຊື້ເສົາໄມ້ ແລ້ວກໍເສົາປູນມາ ບັດແລ້ວກໍມາເບິ່ງວ່າເຫຼືອເທົ່າໃດເງິນ ຈະໄດ້ແຈ້ງຈົບເຈືອວ່າເຫຼືອເທົ່ານັ້ນເຫຼືອເທົ່ານີ້. ແລະສິ່ງທີ່ເຮົາຕ້ອງການກໍເທົ່ານັ້ນເທົ່ານີ້ ອັນນີ້ອັນນັ້ນ ປະມານນັ້ນນະ. ເພາະວ່າຕອນນີ້ບ່າວນົງກັບບ່າວຕູນກໍເລີຍມີວຽກ ບ່າວຕູນນີ້ກໍມີວຽກຢູ່ນີ້ບັດນີ້. ແມ່ນ ມັນເລີຍເຮືອນ ມັນເລີຍຍາກບາດນີ້. ແຕ່ບ່າວນົງນີ້ບໍ່ຍາກດອກ ເພາະວ່າເຮົາຈ້າງເຂົາເດ້ ມັນແລ້ວໝົດແລ້ວ ບ່າວນົງກໍຈ້າງເຂົາ ໃຫ້ເຂົານັ້ນ ເພິ່ນວ່າເຮັດ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ວົນຫຍັງຫັ້ນນະ ມີແຕ່ລໍຖ້າຈັກໜ່ອຍວ່າເພິ່ນຊິມາບໍ່ ມາຖອກອັນນັ້ນນະ ແຮ່ເດ້ ອ້າຍບໍ່ເອົາແຮ່ມາເດ້. ມື້ນີ້ເນາະ. ແມ່ນ. ຊິໄປຈັກໂມງຊິໄປ? ຈັກໂມງ? ຖ້າແຕ່ງໃດ? ໂດຍ. ຫຼືວ່າຊິກິນສົ້ມແລ້ວບໍ່ຊິໄປ? ແລ້ວກະຊິນັ່ງຢູ່ນີ້ກ່ອນ ແລ້ວກະຖ້າເບິ່ງບ່າວຕຽງເພິ່ນມາຮອດຈັກໂມງ. ໂອ້ ຖ້າ ແຕ່ຖ້າເພິ່ນຈັ່ງຈະໄປ. ໂດຍ ຖ້າສົມມຸດວ່າບ່າວຕຽງເພິ່ນຍັງບໍ່ມາ ນ້ອງຊິອອກໄປກ່ອນເລີຍ ແຕ່ຝາກນຳອ້າຍນົງກັບນ້ອງບອງ ແລ້ວກະນ້ອງໆເບິ່ງ. ຈັກໂມງນີ້? 2 ໂມງ. 2 ໂມງນີ້ ປະມານ 2 ໂມງເຄິ່ງຊິອອກໄປ. ນີ້ລາວຢູ່ຕະຫຼາດແຫຼະຕອນນີ້. ໜ້າຈະແມ່ນ. ເພາະວ່າລາວເຂົ້າຕະຫຼາດມັນຊິດົນ ພີ່ນ້ອງເອີຍເນາະ. ດົນຫຍັງ ລາວຊື້ຫຼາຍ ລາວຊື້ ລາວຊື້ຝາກຜູ້ນັ້ນຝາກຜູ້ນີ້ ພີ່ນ້ອງ. ບ່າວເຈັບກັບບ່າວຝົນກໍໄປຕະຫຼາດ. ບໍ່ເຈີກັນບໍ່? ຈັ່ງຫວະ ບໍ່ວ່າບໍ່ເຈີ. ນັ້ນແຫຼະ ຢູ່ເຮືອນນ້ອງຫັ້ນແຫຼະ ມື້ກີ້ນີ້ ກິນເຂົ້າ. ກິນເຂົ້າແລ້ວຈະໄປ. ແມ່ນ ກິນເຂົ້າແລ້ວກໍອອກໄປ ວ່າໄປຕະຫຼາດ ແຕ່ບໍ່ຮູ້ວ່າໄປໃສ ແຕ່ວ່າທີ່ຖາມມັນໄປໃສ ວ່າໄປຕະຫຼາດ ຢ້ານວ່າຕົວະໄປທາງອື່ນກໍບໍ່ຮູ້ ແຕ່ວ່າຕາມທີ່ເພິ່ນເວົ້ານັ້ນໄປຕະຫຼາດ. ອ້າຍເຂົ້າມາກໍຈັກໜ້ອຍເຂົ້າ ເພາະວ່າຊິໃຫ້ທາງບ່າວມິກ ບ່າວຊາຍໄປກິນເຂົ້າກ່ອນ. ກໍດຽວຍັງໄງເນາະ ເພາະວ່າບໍ່ໄດ້ຖືເຂົ້າ ແລ້ວກໍວ່າຊິເມືອນະ ເຈົ້າບໍ່ ບໍ່ແມ່ນວ່າຊິຄິດວ່າລົດຊິມາ ແລ້ວໃຫ້ເຈົ້າຢູ່ຫັ້ນແຫຼະ ຄິດວ່ານັ້ນນະ. ທາງອ້າຍຊິກັບ ເພາະວ່າຊິໄປຊື້ອັນນັ້ນນີ້ ແຕ່ຄືວ່າຊິໄປແລ່ນໄປຊື້ຊາຍກັບແຮ່ນະ ເພາະວ່າຊ່າງເພິ່ນຕ້ອງການເດ້. ມື້ອື່ນບໍ່? ເພິ່ນຊິເທ ມື້ອື່ນເພິ່ນກໍ ກໍກະກຽມຂຸດຫຍັງຫັ້ນແຫຼະ ຢູ່ຫັ້ນ ແລ້ວກະເພິ່ນກະຊິຍໍວັນທີ 22 22 ບໍ່ ແລ້ວບໍ່? ແລ້ວແຫຼະ ຕຳສົ້ມ ແຊບບໍ່? ວ່າຈະເປັນຜູ້ຄົນທຳອິດຊີມ ບໍ່ໄດ້ເດ້ ໃຫ້ບ່າວຕູນຊີມກ່ອນ. ບໍ່ແຫຼະ ຜູ້ໃດກໍໄດ້. ຖ້າວ່າຕູນວ່າແຊບ ເຮົາກໍແຊບ. ຢອກນ້ອງເພິ່ນ. ປີນີ້ໄດ້ກາເຟຫຼາຍເນາະ ບ່າວເອີຍ ນະ. ຄົນລະເສຍໂອເລ. ໄດ້ຫຼາຍຢູ່. ມີແຕ່ເສຍນະ ຢູ່ບ້ານນີ້ ເສຍໂອເລ ເສຍຝົນ. ມີແຕ່ເສຍເນາະ. ເສຍເກີດ ເສຍເບິ້ນ. ບໍ່ດີແລ້ວ ບໍ່ໄດ້ເຮັດກໍໄດ້. ພຸ້ນ ເສຍເຫຍ. ມີແຕ່ເສຍບໍ່? ເສຍ. ເອົາ ໄດ້ກາເຟຫຼາຍພີ່ນ້ອງເນາະ ຜູ້ໃດໄດ້ຫຼາຍກໍໄດ້ ລາຄາດີເດ້ປີນີ້. ເຫັນຢູ່ບໍ່ວະເອີຍ ກ້ອງ ເບິ່ງ ເຫັນບໍ່? ເທິງ ເຫັນ ແຈ້ງຢູ່ບໍ່? ສ່ຳກັນໂທລະສັບເຈົ້າໂຕນັ້ນແຫຼະ. ບໍ່ແຈ້ງ. ຂອງນ້ອງ ດຳໆ ຄືເກົ່າຫັ້ນບໍ່? ວ່າຊິຊື້ໂຕ 4 ລ້ານຢູ່ເງິນ. ຄົນຫຼໍ່ກໍຄື ຫຼໍ່ແລ້ວກໍໄດ້ ເຮົາກໍໄປທຽບນະວ່າ ໜ້າຕາເຮົາກໍໄດ້ກັນແນວນັ້ນແມ່ນບໍ່? ໄປຕາມ ທຽບເປັນກ້ອງ ກ້ອງເລີຍ. ກ້ອງ ຄືບໍ່ໂກເດ້ ກ້ອງທີ່ລາວບໍ່ຢາກເຂົ້າ. ແມ່ນ ບໍ່ໂກວ່າ ໂອ້ຍ ທໍ້ເລີຍ. ໂທລະສັບ ແຕ່ວ່າກ້ອງບໍ່ຕູນນີ້ ກ້ອງຄາດຄົນ. ໂອ້ ນະ ເຮົາມີທາງເລືອກແລ້ວ. ຫາມາສ່ຳໃດສ່ຳນັ້ນ. ແມ່ນ. ແຕ່ກີ້ແຮ່ງອ້າຍຖ່າຍໂອໂປ ເຈົ້າສ່ຳໃດໂອໂປຕອນນັ້ນບໍ່? ໂດຍ. ໂຕໃຫ້ນ້ອງສາວ ໃຫ້ເອື້ອຍ ສັ່ນນີ້ດິດໆໆເລີຍ ສັ່ນ ຍ່າງໄປກໍສັ່ນເລີຍ. ແມ່ນ ນີ້ເຮົາບໍ່ມີກໍຖ່າຍໄປພີ່ນ້ອງເອີຍ. ໄປແລ້ວ ໄປອັບເດດ ໄປອັບເດດຍ່າງຈັກໜ່ອຍ ຖ້ານ້ອງບອງມາກໍ ລໍຖ້ານ້ອງມາ ລໍຖ້າດິນ ຖອດທ່າດິນອີກ. ໂດຍ. ຖ້າມັນດົນໆແດ່ບໍ່ ນ້ອງກໍຖ້າມີບໍ່ສາຍກໍບໍ່ມີໄປກິນກ່ອນ. ໂດຍ. ຖ່າຍ ນັ່ງຖ່າຍນີ້ກ່ອນ ກິນແລ້ວກໍມາ. ສາມຄັນ ຄັນທີສາມ. ສາມ ຄັນທີສາມແລ້ວນີ້ເດີອ້າຍໜຸ່ມ ອັນນີ້ຄັນທີສາມແລ້ວ. ດຽວຊິ ໂດຍ ດຽວຊິເຮັດເປັນເຄື່ອງໝາຍຢູ່ນີ້ເດີ. ໂດຍ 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 ຊິຊື້ມາອີກ. ນີ້ສາມແລ້ວ ຄັນທີສາມ. ຈັກໜ່ອຍສົມມຸດນ້ອງບໍ່ຢູ່ ກໍລະນີນະ ສົມມຸດວ່າ ມາຊິອີກ. ໂດຍ ສົມມຸດນ້ອງບໍ່ຢູ່ ອ້າຍກໍຈັບນີ້ ເຕີດ ເຕີດໃສ່ ນີ້ ເຫັນ ອັນນີ້ບໍ່ແມ່ນເດີນີ້ເດີ ນະ ຈົດເອົາແລ້ວນະ. ທີສາມເດີນີ້ເດີ. ຈົດໃນໂທລະສັບເອົາ. ມີຮອດປຶ້ມເລີຍນະ. ໂອ້ ມີຫຼາຍ ປຶ້ມສະໝຸດເຮົາກໍມີຄົບພີ່ນ້ອງ. ເນາະ ຄັນທີສາມ. ມີກໍມີ. ຄັນເທົ່າໃດ? 600,000. 600,000. 600,000. ແຕ່ຫ້ອງນ້ຳກໍມີເລີຍເດ້ ຫ້ອງນ້ຳນ້ອງກະເລີຍກໍມີເດ້. ທາງອັນນັ້ນເພິ່ນກໍວ່າຢູ່ດອກ ລົດ. ໃຜວະ? ທາງນັ້ນແຫຼະ ຄັນມີງານທາງນີ້ຫຼາຍ ຊິໄດ້ຂຶ້ນມາໄວ. ເພິ່ນວ່າ ບໍ່ມີແລ້ວ ມັນຊິໝົດເດ້. ຈະມີງານ ສາມຄັນແລ້ວເນາະ. ໂດຍ ສາມຄັນແລ້ວ. ງານເລີ່ມ ເອົາແລ້ວແລ້ວບໍ່? ໂອ້ຍ ປາດ ຄືເດ້ ຊົງເຈ. ຄືຊົງເຈ. ແມ່ນ ຄືຊົງເຈ. ຍ້ອງຜູ້ສາວອີກ ບອງພີ່ນ້ອງ. ພຸ້ນໆ ຢູ່ພຸ້ນເລີຍນ້ອງ. ລົດບ້ານອະ. ບໍ່ຕຽງບໍ່? ບໍ່ຕຽງມາ ຢຸດບໍ່? ບໍ່ສະບາຍປານໃດ ດີກວ່າ ສະບາຍດີເດີນ້ອງບອງ. ບໍ່ມີ. ເຂົ້າແລ້ວບໍ່? ກິນເຂົ້າ. ສະບາຍດີເດີ. ຮະ? ກິນ ບໍ່ໄດ້ກິນເພີ. ຄືມີແຕ່ເທົ່ານີ້. ໂອ້ຍ ນ້ອງບອງ ຄືມີແຕ່ເທົ່ານີ້. ອ້າຍເບົາຕຽງ. ໂອເລເອົາມາ. ເອົາມາ ລົງມາ ລົງມາ ລົງມາ. ລົດກຳລັງມາເດ້ ລົດດິນ. ແມ່ນບໍ່? ຍັງ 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 ຍັງ. ສາມຄັນ ຖ່າຍ. ໂຊກາບ. ໄປ ຊິກິນຢູ່ໃສ? ເອົ້າ ອ້າຍນົງ ອ້າຍນົງແຫຼະມັກກັນແດ່. ເພິ່ນບໍ່ກິນເດີ ບໍ່ຕຽງລາວບໍ່ກິນ. ມີແຕ່ເມກກິນ. ຢູ່ເດ້ ຢູ່ນີ້. ໄປແລ້ວ ໄປເລີຍ ພາກັນໄປເລີຍ. ຊີມກ່ອນ. ກິນສົ້ມ ນ້ອງບອງມາຈາກຕຳສົ້ມ. ເບິ່ງ ຈັບກັນ ຊິຊີມກ່ອນ. ແນວໃດກໍແຊບນະ ຄັນນ້ອງບອງຕຳ. ຕຳນຳ. ເບິ່ງ ນ້ຳລາຍໄຫຼແລ້ວເນາະ. ຫວານ. ແຊບ ແຊບ ເຜັດ. ມາເດີ ກິນສົ້ມ. ຕຳເຜັດບໍ່? ອັນນີ້ຕຳເຜັດບໍ່? ທຳມະດາ. ຕຳເຜັດ ຫຼື ຕຳກ້ວຍ? ໄດ້ລະ. ຕຳຊອງ. ໄດ້ກິນຢູ່ບໍ່ເຈົ້າ? ຮະ? ບໍ່. ເອົາ ຊີມຢູ່ບໍ່? ຊີມ ຊີມເບິ່ງ. ຊີມເອງ. ບໍ່ກິນ. ບໍ່ກິນ. ເປັນຫຍັງ? ລອງ. ລອງກິນກ້ວຍບໍ່? ຫ້ວຍ ເຈົ້າຂອງບໍ່ກິນ ໃສ່ແຕ່ເບື່ອເຈົ້າ. ແມ່ນ. ໃສ່ເຮົາອັກລາກຢູ່ເດ້ ແລ້ວເດ້ເຮົາເດ້ ກິນສົ້ມ. ໂອ້ຍ ໄຫວນະ. ສົ້ມ ສົ້ມນັ້ນເດ້ ໝາກກ້ວຍ. ມີແຈ່ວບໍ່? ເຮັດຫຍັງ? ແຈ່ວມີບໍ່? ບໍ່. ຊື້ມ່ວງມາ. ຊື້ມ່ວງ. ເຜັດບໍ່? ເຜັດ. ຄືບໍ່ເຜັດ? ເຜັດ. ບໍ່ ບໍ່ເຜັດບໍ່ນີ້? ບໍ່. ບໍ່. ເຜັດແຮງ. ນ້ອງກິນຄືບໍ່ເຜັດ. ນ້ອງແມ່ ກິນສົ້ມ. ແຈ່ວບໍ່ມີດອກ ແຈ່ວ. ມາຕັ້ງຕິ ຕັ້ງເລີຍຕິ. ຕຳຫຍັງມັນໂຕ ມາ ມັນຫຍັງອັນນັ້ນ. ມາເລີຍ ມາເລີຍ. ຫຍັງ? ເບິ່ງໜຶ່ງຈັບ ເບິ່ງໜຶ່ງ ຫາຫຍັງ? ກິນ. ຫາກະໂຕກບໍ່? ເບິ່ງໜຶ່ງຈັບ ເບິ່ງໜຶ່ງກິນ. ໂອ້ຍ ຫາກະໂຕກ. ໂອ້ ເຜັດອີ່ຫຼີເນາະ ເບິ່ງນີ້ ນ້ອງບອງ. ຫຍັງ? ກິນເຜັດເດ້ນ້ອງບອງ. ເອົາຖ່າຍ. ວາງແລ້ວບໍ່? ມາແລ້ວບໍ່? ມາ. ອ້າຍຊາຍບໍ່ກິນບໍ່? ກະຢ່າແລ້ວກິນ. ມາເດີ. ກິນ. ມາ ຊິຈັບກ້ອງໃຫ້. ມີຫຍັງ? ບໍ່ນະ. ມີຫຍັງ? ໝາກກ້ວຍ. ມາ ຊິຈັບກ້ອງ. ເອົາໃໝ່. ໂອ້ຍ ໄປໃຫ້ບູ ມຶງໂຕໂປ້ໄປຈັບກ້ອງ. ມາແລ້ວບໍ່? ເປີດໃໝ່. ມາແລ້ວ ເພິ່ນມາແລ້ວ. ຊີມເບິ່ງ. ບ່າວມິກສະບາຍດີເດ້. ສະບາຍດີເດີ. ດິນໂຕນີ້ຊິແມ່ນໃບ. ບໍ່ມີເດີ. ດິນນີ້ນະ ດິນແຖວບ້ານອ້າຍນີ້ ແບບນີ້ໂລດ. ແຕ່ຈະຮູ້ວ່າດິນບ້ານອ້າຍເປັນ ຄັກເນາະ ແນວນີ້. ປູກຫຍັງບໍ່ເກີດຫັ້ນ. ບໍ່ມີງາມ. ອີ່ຫຼີ ອີ່ຫຼີຢູ່ຫັ້ນນະ. ເປັນຫຍັງ? ບອຍ ມາແລ້ວ. ບອງຕຳ ແຕ່ນ້ອງບອງບໍ່ກິນ. ໄປ. ພໍດັນໃຫ້ຢູ່ຕົວະ. ຮະ? ດັນໃຫ້ຢູ່ຕົວະ. ລົດຄັນທີສີ່ພີ່ນ້ອງ. ເຮັດລົດມັນໂຄດໜ້ອຍນະ. ໂຄດໜ້ອຍມັນບໍ່ໄດ້ເດ້ ລວມຊິບໍ່ໄດ້. ເອົາເລີຍ ເອົາເລີຍ. ເອີ. ຮະ ອີ່ຫຍັງ? ທາງນັ້ນໄດ້ຢູ່ ແຕ່ທາງໜ້ານີ້ບໍ່ມີດິນ ນີ້ ນີ້ ເຕັມໆແນ່ ແບບເຕັມສຸດເຕັມເລີຍແລ້ວ. ເອີ ຜູ້ຂໍເສື້ອ ເດີ ໂອເຄ ສະບາຍດີເດີຕຽງເດີ. ເອີ ສະບາຍດີເນາະ ສະບາຍດີເບິດທຸກຄົນ ສະບາຍດີ. ແລ້ວກໍໄດ້ສາມລົດເນາະ ສີ່ແລ້ວນະ ສີ່ບໍ່ ໂດຍ ສີ່ຕົວນີ້ ຮະ ໂອ້ ໄດ້ ຢູ່ເນາະ. ອ້າວ ພີ່ນ້ອງ ບ່າວຊາຍກໍຊິໄດ້ໃຫ້ທາງນ້ອງບອງເພິ່ນປິດຄລິບໃຫ້ແດ່ເນາະ. ປິດຄລິບໃຫ້ບ່າວຊາຍແດ່. ໂດຍ. ມາໃກ້ກັບຫົວ ຫົວກວ່າບໍ່ໂຕນ. ມັນຕັ້ງແຕ່ຄລິບແລກເດ້ ຄລິບທີສອງແລ້ວບັດນີ້. ໂດຍ ຈັ່ງໃດກະມື້ນີ້ນ້ອງກະຊິມາປິດຄລິບໃຫ້ອ້າຍຊາຍ Channel ແລ້ວກະກ່ອນອື່ນໝົດ ນ້ອງກໍຂໍໃຫ້ພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ຝາກກົດໄລ້ກົດແຊ ແລ້ວກໍກົດຕິດຕາມ ແລ້ວກໍເບິ່ງໂຄສະນາໃຫ້ອ້າຍຊາຍແດ່ເດີ ເພື່ອໃຫ້ເປັນກຳລັງໃຈການເຮັດຄລິບຕໍ່ໄປ. ແລ້ວກໍຄລິບສຳລັບນີ້ນ້ອງ ແລ້ວກໍຂໍຊິຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງກ່າວຄຳວ່າສະບາຍດີເດີ. ໂດຍ.